ສະບາຍດີບັນດາທ່ານ ກັບມາພົບກັນອີກແລ້ວກັບອຸ່ນແກ້ວຄົນກັບຂ່າວ. EP ນີ້ກໍຊິມາເອົາເລື່ອງມາເລົ່າ ເພາະວ່າທີ່ຜ່ານມາຫຼາຍໆ EP ໄດ້ເອົາຂ່າວເອົາຫຍັງມາວິເຄາະ ມາລົມກັນ ແຕ່ວ່າ EP ນີ້ຊິມາເລົ່າເລື່ອງທີ່ເກີດຂຶ້ນ ເອົາເລື່ອງປະສົບການທີ່ເກີດຂຶ້ນ ເຫດການທີ່ເກີດຂຶ້ນ ເຄີຍໄດ້ພົບໄດ້ພໍ້ມາຟັງ ຄິດວ່າມັນກໍໜ້າສົນໃຈຫັ້ນລະ ມາຟັງເບິ່ງບັນດາທ່ານ. ເລື່ອງມັນມີຢູ່ວ່າ ສຽງຄາງຂອງຄົນຢູ່ແຄມຂອງ ແລ້ວຕໍ່ມາສຽງປືນກໍດັງຂຶ້ນອີກນັດໜຶ່ງ ສຽງຄາງນັ້ນກໍມິດໄປ. ມັນເປັນຈັ່ງໃດບັນດາທ່ານ? ຫວນກັບຄືນໄປປີ 1900 ຊຸມປີ 1987 88 ຄັນຈື່ບໍ່ຜິດເດີນີ້ ຄືຊິຍັງບໍ່ທັນຮອດປີ 1990 ເທື່ອ. ໃນເວລານັ້ນຢູ່ບ້ານຫ້ອມ ຢູ່ບ້ານຫ້ອມເມືອງຫາດຊາຍຟອງເນາະ ມັນຢູ່ແຄມຂອງເດ້ ແຖວບ້ານຂ້ອຍ ເຂົາເຈົ້າຈັດບຸນຊ່ວງເຮືອ ຈັດບຸນຊ່ວງເຮືອ ລະບາດນີ້ຈື່ໄດ້ປະມານຕອນສວາຍ ຈັດບຸນຊ່ວງເຮືອໄປ ເຂົາເຈົ້າກຳລັງຊິປ່ອຍເຮືອອອກ ປາກົດວ່າມີສົບຟູນ້ຳ ໝາຍວ່າມັນໂຜ່ຂຶ້ນຈາກນ້ຳເລີຍຫັ້ນນະ. ເບິ່ງຄືວ່າສົບຄົນເສຍຊີວິດນີ້ມັນຊິຈົມຢູ່ພື້ນນ້ຳພຸ້ນ ແລ້ວຫຼັງຈາກທີ່ວ່າຫຼາຍມື້ແລ້ວ ມັນອາດຈະມີແກັສມີຫຍັງຢູ່ໃນໂຕ ແລ້ວກໍຟູຂຶ້ນມາ. ໂອ້ ຄົນກໍຕື່ນກໍຢ້ານຫັ້ນແຫຼະ ເບິ່ງຊ່ວງເຮືອຢູ່ດີໆ ແລ້ວບັດນີ້ກິ່ນມັນກໍແຮງນະ ກິ່ນແຮງບັນດາທ່ານ ແລ້ວກໍໄຫຼມາ ກໍຈື່ໄດ້ວ່າຄວ່ຳໜ້າ ສົບຟູຂຶ້ນມາ ເປັນສົບຜູ້ຊາຍ. ຫຼາຍຄົນກໍຕັ້ງຄຳຖາມວ່າແມ່ນໃຜມາເສຍຊີວິດຢູ່ຫັ້ນ. ສືບໄດ້ຄວາມໄປກໍຄືວ່າ ກ່ອນມື້ທີ່ຈະຊ່ວງເຮືອຫັ້ນ ຄົນຢູ່ແຄມຂອງໄດ້ຍິນສຽງປືນຫຼາຍນັດເດ້ ຫຼາຍນັດ ແລະ ຫຼັງຈາກໄດ້ຍິນສຽງປືນຫຼາຍນັດແລ້ວ ໄດ້ຍິນສຽງຄົນນີ້ຄາງ ຄາງກໍຊິແມ່ນ ຄັນເດົາບໍ່ຜິດກໍຊິແມ່ນຖືກປືນຫັ້ນແຫຼະ ສຽງຄວານຄາງແບບເຈັບປວດນະ ສຽງຄວານຄາງແບບເຈັບປວດ ແລະ ຕໍ່ມາກໍໄດ້ຍິນສຽງປືນອີກນັດໜຶ່ງ ສຽງຄວານຄາງນັ້ນກໍຖືວ່າມິດຈັດໄປ. ແລ້ວມື້ບຸນຊ່ວງເຮືອຈຶ່ງຄ່ອຍມີສົບຜູ້ເສຍຊີວິດຫັ້ນຟູຂຶ້ນມາ. ສືບໄປສືບມາລະແມ່ນສົບຜູ້ເສຍຊີວິດນັ້ນແມ່ນໄທພົນສາ ອຳເພີທ່າບໍ່ ຈັງຫວັດໜອງຄາຍ. ຊື່ຄົນທີ່ເສຍຊີວິດນີ້ຍັງຈື່ໄດ້ ເຂົາເຈົ້າເວົ້າກັນວ່າຊື່ລົມ ພາສາໄທບ້ານເຂົາຮ້ອງວ່າບັກລົມ ບັກລົມພົນສາ ມາເສຍຊີວິດຢູ່ຫັ້ນ. ປະຫວັດໝໍນີ້ນີ້ຮູ້ໜ້ອຍໜຶ່ງວ່າແກເປັນນັກມວຍນະ ໃນເວລານັ້ນ ຊ່ວງປີ 1980 ແກກໍເປັນນັກມວຍດັງໄດ໋. ແລ້ວມາເສຍຊີວິດຢູ່ຫັ້ນ. ບັດນີ້ຄຳຖາມກໍຄືວ່າເປັນຫຍັງຄ່ອຍເສຍຊີວິດຢູ່ຫັ້ນ? ມາໄດ້ແນວໃດ? ແລ້ວຈຶ່ງຄ່ອຍຮູ້ວ່າຜູ້ກ່ຽວມາເສຍຊີວິດຢູ່ຫັ້ນ ຍ້ອນວ່າມາຮ່ວມກັບ ກຸ່ມຄົນລາວຈຳນວນໜຶ່ງ ເພື່ອວ່າຈະເອົາມົ້ງຂ້າມຂອງໄປຝັ່ງໄທພຸ້ນ. ແຕ່ບັງເອີນວ່າເຈົ້າໜ້າທີ່ທະຫານ ແລະ ຕຳຫຼວດນີ້ ເຂົາຮູ້ແລ້ວເຂົາມາດັກຈັບ. ມັນເປັນຈັ່ງຊັ້ນ. ທັງໆທີ່ຜູ້ກ່ຽວນີ້ນະ ອັນຜູ້ທີ່ເສຍຊີວິດຊື່ລົມນີ້ນະ ບໍ່ໄດ້ເຄີຍຄິດມາກ່ອນເດ້ວ່າຊິມາເອົາມົ້ງນີ້ຂ້າມໄປຝັ່ງໄທ ເພາະວ່າໃນເວລານັ້ນນີ້ ມີຄົນລາວຄົນຫຍັງ ລວມທັງມົ້ງນຳນີ້ ໂຕນຂ້າມຟາກໄປປະເທດໄທເດ້ ເພື່ອວ່າຈະໄປຢູ່ສູນອົບພະຍົບ ແລ້ວໄປປະເທດທີສາມ. ແລ້ວບັດນີ້ຄົນລາວຢູ່ທ້ອງຖິ່ນນີ້ ຈຶ່ງຄ່ອຍຮັບຈ້າງເອົາຄົນຂ້າມຂອງຫັ້ນນະ ເຂົາເຈົ້າຮ້ອງວ່າເອົາຄົນຂ້າມ. ຜູ້ໃດທີ່ວ່າເອົາຄົນຂ້າມຂອງ ຮັບຈ້າງເອົາຄົນຂ້າມແລ້ວກໍໄດ້ເງິນເດ້. ລາງເທື່ອບໍ່ໄດ້ເງິນ ເຂົາເຈົ້າກໍເອົາຄຳໃຫ້, ບໍ່ມີເງິນກໍເອົາຄຳໃຫ້, ເຂົາກໍໄລ່ເປັນເງິນບາດ ຫຼືວ່າເອົາຄຳໃຫ້ສະຫຼຶງສອງສະຫຼຶງ, ອັນນັ້ນແມ່ນຄ່າຈ້າງໃນເວລານັ້ນ. ແລ້ວເຂົາເຈົ້າຈະຮ້ອງກັນຕິດປາກວ່າ ພວກທີ່ຮັບຈ້າງເອົາຄົນຂ້າມຂອງນະ ຫຼືວ່າມັກເອົາເຄື່ອງຂ້າມຂອງມາຂາຍຢູ່ລາວນີ້ ເຂົາຮ້ອງວ່ານັກບິນ. ພວກຈ້າງເອົາຄົນຂ້າມຂອງແລ້ວໄດ້ເງິນ ແລ້ວກະເອົາເຄື່ອງໜີພາສີນະ ເຂົາຮ້ອງວ່ານັກບິນ. ພາສາໄທບ້ານຫ້ອມເຂົາວ່າຈັ່ງຊັ້ນ. ບັດນີ້ຜູ້ຕາຍນີ້ ຜູ້ເສຍຊີວິດນີ້ ມາໄດ້ຈັ່ງໃດ? ຂ້ອຍກໍໄດ້ຟັງຈາກປາກຜູ້ທີ່ຢູ່ໃນເຫດການ, ອັນນີ້ກໍຍັງມີຊີວິດຢູ່ ກໍບໍ່ຂໍເອີ່ຍຊື່ເພິ່ນຊະ, ເພິ່ນກໍເປັນລຸ້ນອ້າຍ. ຜູ້ທີ່ຈະມາຮັບເອົາມົ້ງຂ້າມໄປຝັ່ງໄທນີ້ນະ ກໍເປັນຄົນລາວ. ເຂົາເຈົ້າລະເປັນໝູ່ກັນກັບອ້າຍຜູ້ຊື່ລົມນີ້, ເປັນໝູ່ກັບອ້າຍຜູ້ຊື່ລົມ. ໝາຍຄວາມວ່າ ກ່ອນທີ່ວ່າເຂົາເຈົ້າຈະຂ້າມມາລາວ ຮັບເອົາມົ້ງໄປໄທນີ້ຫັ້ນນະ, ເຂົາເຈົ້າລະພາກັນກິນເຫຼົ້າ ພາສາໄວລຸ້ນເນາະ, ກິນເຫຼົ້າກິນເຂົ້າ ແລ້ວກໍກິນເຫຼົ້າຢູ່ແຖວໂພນສາພຸ້ນຫັ້ນນະ ກັບອ້າຍຄົນຊື່ລົມນີ້. ກຸ່ມໜຶ່ງນີ້ປະມານສາມສີ່ຄົນບໍ, ຄັນຈື່ບໍ່ຜິດກໍຂໍອະໄພ. ພາກັນກິນເຫຼົ້າຢູ່, ກິນເຫຼົ້າຢູ່ລະ ອັນຄົນຊື່ລົມລະຈັກມາແຕ່ໃສ, ອັນກັບມາເຮືອນຫັ້ນນະ, ກໍກັບມາເຮືອນ ອັນ ກໍພາກັນກິນເຫຼົ້າກິນເຂົ້າຢູ່ເຮືອນຜູ້ຊື່ລົມຫັ້ນລະ. ອັນນີ້ກຸ່ມຄົນລາວນີ້ເປັນຮູ້ຈັກກັບອ້າຍຄົນຊື່ລົມ ຜູ້ເສຍຊີວິດຫັ້ນ, ພາກັນກິນເຫຼົ້າກິນເຂົ້າຢູ່. ຜູ້ຊື່ລົມນີ້ກໍຈັກມາແຕ່ໃສ ລະຖາມ ເອົາ ສູຊິໄປໃສ ວ່າຊັ້ນ. ກຸ່ມຄົນລາວກັບອ້າຍໝໍລົມນີ້ ຈຶ່ງຄ່ອຍບອກວ່າ ເອີ ຊິໄປເອົາມົ້ງຂ້າມ ວ່າຊັ້ນ ເພາະວ່າໄດ້ເງິນ. ຜູ້ຊື່ລົມນີ້ວ່າ ເອີ ໄປນຳ ໄປນຳ ຈັ່ງຊີ້ນະ, ທຳນອງນີ້ ຂໍໄປນຳ ເອີ ຊິໄປນຳ ໄປນຳ. ກໍຕົກລົງກໍພາກັນໄປ, ໄປກໍພາກັນຂີ່ເຮືອ ພາຍເຮືອນີ້ລະ, ພາຍເຮືອມາແຕ່ຝັ່ງໂພນສາພຸ້ນ ມາຢູ່ ພໍດີມາຮອດທ່າບ້ານຫ້ອມ. ທ່າບ້ານຫ້ອມແນ່ນອນກໍຕ້ອງມີສາຍເນາະ, ການທີ່ວ່າຈະເອົາຄົນຂ້າມໄປ ມັນກໍຕ້ອງມີສາຍ ມີຜູ້ທີ່ປະສານງານຢູ່ຝັ່ງລາວນຳ. ນັ້ນນະ ບາດນີ້ມາຮອດຝັ່ງລາວແລ້ວ, ບາດນີ້ມາຮອດຝັ່ງບ້ານຫ້ອມແລ້ວ ແຄມຂອງແລ້ວ ກໍຂຶ້ນທ່າໄປ ກໍພໍດີໄປຮ້ອງໃສ່ສາຍ ຄົນລາວຜູ້ທີ່ວ່າກະກຽມກຸ່ມຄົນມົ້ງຈະຂ້າມໄປຂອງຫັ້ນນະ, ຈະຂ້າມໄປຝັ່ງໄທຫັ້ນນະ, ກຳລັງຂຶ້ນທ່າໄປຊັ້ນນະ. ລົມກັນຢູ່ທັງແຄມທ່າ ກຳລັງຈະຂຶ້ນທ່າໄປຮັບເອົາຄົນມົ້ງລົງມາໃສ່ເຮືອ. ກໍພໍດີເຈົ້າໜ້າທີ່ຕຳຫຼວດທະຫານ ກະຫຼັກໆລະແມ່ນຕຳຫຼວດກັບກອງຫຼອນບ້ານຫັ້ນລະ ຫຼືວ່າໄທເຂົາເຂົ້າໃຈວ່າແມ່ນທະຫານບ້ານ ເຂົ້າໃຈກັນທຳນອງນີ້. ຂຶ້ນໄປກໍພໍດີໄດ້ຍິນສຽງຕຳຫຼວດກັບກອງຫຼອນຮ້ອງໃສ່ ຢ່າໜີໄດ໋ ຢຸດ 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 ຈັ່ງຊີ້ນະ. ບັດນີ້ຄົນສາມສີ່ຄົນກໍພາກັນແຕກໜີ ບັດນີ້ແລ່ນ ບັດນີ້ເຂົາເວລາແລ່ນຫັ້ນ ກອງຫຼອນກັບຕຳຫຼວດຫັ້ນຍິງປືນລັດໄວ້ ຍິງປືນລົງໃສ່ອັນນ່າແຄມນ້ຳລັດໄວ້ຫັ້ນນະ ບໍ່ໃຫ້ຄົນແລ່ນໂດດນ້ຳລົງຫັ້ນນະ. ບັດນີ້ບັງເອີນອັນຜູ້ຊື່ລົມຜູ້ເສຍຊີວິດຫັ້ນ ມັນແລ່ນໄປ ແລ່ນໄປກໍພໍດີໄປຕັດໃສ່ ໄປຖືກລູກປືນ. ກໍໄດ້ຍິນສຽງຄາງຫັ້ນລະ ຜູ້ທີ່ຢູ່ໃນເຫດການທີ່ຖືກຈັບຫັ້ນນະ ວ່າຖືກປືນ ອັນຜູ້ຊື່ລົມຫັ້ນນະ ຖືກປືນ ແຕ່ວ່າຍັງບໍ່ໄດ້ເສຍຊີວິດບາດດຽວ. ແລ້ວຕໍ່ມາເຂົາກໍຊ້ຳ ຊ້ຳແລ້ວກໍເສຍຊີວິດ ແລ້ວເຂົາເຈົ້າກໍແກ່ສົບລາກລົງໄປຖິ້ມຢູ່ນ້ຳຂອງຫັ້ນ. ບັດນີ້ຄິດວ່າສົບມັນຊິໄຫຼ ແຕ່ວ່າສົບມັນບໍ່ໄຫຼ. ອາດຈະເປັນດ້ວຍເຫດຜົນໃດກໍແລ້ວແຕ່ ຈັ່ງຄ່ອຍມາຟູຂຶ້ນ ໃນມື້ບຸນຊ່ວງເຮືອຫັ້ນ. ແລ້ວໄທບ້ານຫ້ອມຜູ້ທີ່ວ່າຢູ່ໃນເຫດການນຳກັນນັ້ນກໍຖືກຈັບ ກໍຖືກມັດຂຶ້ນໄປຂັງຄຸກ ແລ້ວກໍສົ່ງໄປ ໃນເວລານັ້ນນີ້ ສົ່ງໄປຂັງຄຸກຢູ່ທົ່ງແຂ້ງ. ທົ່ງແຂ້ງມັນກໍຢູ່ແຖວເມືອງ ແຂວງວຽງຈັນພຸ້ນ ເຂົາເຈົ້າຮ້ອງຄຸກທົ່ງແຂ້ງ ທົ່ງແຂ້ງ ກໍຄືຊິຈື່ໄດ້ ໃຜທີ່ອາຍຸລຸ້ນ 40 ປາຍປີຂຶ້ນເມືອ ຈະຮູ້ວ່າໃນເວລານັ້ນມັນມີຄຸກຢູ່ທົ່ງແຂ້ງ ຢູ່ເຂດເມືອງທຸລະຄົມນີ້ແຫຼະ. ຄັນເວົ້າເມືອງຜິດກໍຂໍອະໄພ ອັນນີ້ຢູ່ແຂວງວຽງຈັນ. ຕໍ່ມາພາຍຫຼັງຈຶ່ງຄ່ອຍຮູ້ວ່າ ຄົນລາວຜູ້ທີ່ຖ້າຢູ່ຝັ່ງລາວ ທີ່ວ່າຖ້າເອົາໂມ້ງຂ້າມຂອງນະ ເປັນສາຍເຈົ້າໜ້າທີ່ຕຳຫຼວດ ສືບຮູ້ພາຍຫຼັງ. ທີ່ຈິງໃນເວລານັ້ນແຫຼະ ຕຳຫຼວດກັບທະຫານ ເຂົາເຈົ້າກໍບໍ່ມີເຈດຕະນາທີ່ວ່າຈະຍິງໃສ່ຄົນ ເຂົາເຈົ້າຍິງລັດ ຍິງໃສ່ ຍິງລັດບໍ່ໃຫ້ຄົນແລ່ນຫັ້ນນະ. ແຕ່ວ່າໝໍລົມນີ້ ຜູ້ທີ່ເສຍຊີວິດນີ້ບໍ່ຢຸດ ແລ້ວແກວ່າຊິແລ່ນໂຕນຂ້າມນ້ຳຂອງ ແລ້ວລອຍຂ້າມຂອງເລີຍເດ້. ອາດຈະດ້ວຍຄວາມຕື່ນຕະໜົກຕົກໃຈບໍ? ກໍຊິປະມານນີ້ລະ. ອັນນີ້ໄດ້ຟັງການບອກເລົ່າຈາກຜູ້ທີ່ຢູ່ໃນເຫດການ. ເພາະວ່າໃນຊຸມປີ 1980 ໃນເວລານັ້ນນີ້ ການໄດ້ຍິນສຽງປືນຢູ່ແຄມຂອງນີ້ ມັນເປັນປົກກະຕິນະ ບັນດາທ່ານ. ໃນເວລານັ້ນນີ້ ສ່ວນໃຫຍ່ຄົນຈະຂ້າມຂອງຫຼາຍ ຂ້າມໄປຢູ່ສູນອົບພະຍົບຫັ້ນນະ ອັນທີໜຶ່ງ. ອັນທີສອງກໍແມ່ນຄົນທີ່ເອົາເຄື່ອງໜີພາສີ ບາງເທື່ອກໍເອົາງົວເອົາຄວາຍ ລັກງົວລັກຄວາຍ ແລ້ວຂ້າມໄປຂາຍຢູ່ທາງຝັ່ງໄທພຸ້ນກໍມີ. ແຕ່ວ່າກໍລະນີນີ້ນີ້ແມ່ນການທີ່ວ່າພາກັນຈະເອົາມົ້ງ ຄົນມົ້ງ ຂ້າມນ້ຳຂອງໄປປະເທດໄທ ແຕ່ວ່າມີສາຍຜູ້ໃດຜູ້ໜຶ່ງຢູ່ທາງຝັ່ງລາວນີ້ ໄປບອກເຈົ້າໜ້າທີ່ຕຳຫຼວດທະຫານໃຫ້ມາລັດຈັບເອົາ. ແລ້ວຜູ້ທີ່ເສຍຊີວິດ ກໍແມ່ນວ່າບໍ່ໄດ້ຕັ້ງໃຈວ່າຊິມາ ກໍມາ ໝາຍຄວາມວ່າຊວນກັນແບບດ້ວຍຄວາມ ຊິວ່າແນວໃດ ດ້ວຍຄວາມຢາກຮູ້ຢາກເຫັນບໍ ຕາມພາສາໄວລຸ້ນຫັ້ນນະ ເຂົາເຈົ້າຮ້ອງວ່າກັນແນວນັ້ນ. ກໍຊິປະມານນີ້ ບັນດາທ່ານ. ອັນນີ້ແຫຼະຄືສຽງຄວນຄາງຢູ່ແຄມນ້ຳຂອງ. ແລ້ວກະໄດ້ຍິນສຽງປືນອີກນັດໜຶ່ງ ແລ້ວກະສຽງຄວານຄ້າງຕົວນັ້ນກະມິດໄປ. EP ໜ້າກໍຍັງຈະມີຫຼາຍໆເຫດການເອົາມາເລົ່າແບບນີ້ ບັນດາທ່ານ. ອັນນີ້ເປັນເຫດການຈິງ ຊິປະມານນີ້. ຂໍຂອບໃຈທ່ານທີ່ເຂົ້າມາຮັບເບິ່ງຮັບຊົມ ແລະ ກົດ Subscribe ກົດໄລ ກົດແຊເນາະ. ພົບກັນໃນ EP ຕໍ່ໄປ. ສະບາຍດີ.